ຮະ ລອງຮ້ອງເບິ່ງດູ. ໄກ່ສອງສີເອົາໃສ່ສອງສຸກ ເກົ້າປາຍສິບ ຜົວພະທາງໜ້າ. ເອົາຍິ້ມງາມໆໄວ້ໂລດ ຜູ້ບ່າວເບິ່ງບັກກະລາຍ. ອັນໜຶ່ງ 15. 15. ສອງອັນ. ສອງອັນ 15 ແພງເດ້. ອ້າຍນຶກລອງກິນເບິ່ງດູ. ກິນໄໝ? ກິນໄໝ? ໂອ້ຍ ແຕ່ອັນໜຶ່ງນະ ອ້າຍນຶກເປັນກະເທີຍແລ້ວເນາະ. ກະໂຕຕິງາມແມ່ນບໍ່? ກະໂຕເກາະຂຶ້ນແລ້ວ. ເອີ ກະໂຕມັດອ້າຍນຶກເລີຍ. ໃຫ້ເອື້ອຍປາຍົງໄປຢູ່ນຳອ້າຍນຶກໄດ້ບໍ່? ໄດ້. ເຂົ້າໃຈອ້າຍນຶກເວົ້າບໍ່? ເອີ ຖ້າມີເຂົ້າກິນ ມີບ່ອນນອນ ໜຶ່ງ ປາຍົງ ຖ້າມີບ່ອນນອນ ມີອັນ ກໍເຂົ້າກິນແລ້ວຢູ່ໄດ້. ໄດ້. ກາໂຕ້ ມີຂະໜົມແລ້ວ ກາໂຕ້ ກາໂຕ້ບໍ່ມີຂະໜົມແລ້ວເດີ. ມີຂະໜົມນຳເອື້ອຍປາຍົງນະ. ອຸ້ຍ ເດີນທາງໄກພີ່ນ້ອງ ມື້ນີ້ນະ. ມານຶກໄປໄຮ່ມາພີ່ນ້ອງເນາະ ໄປປັ່ນເຂົ້າມາ ໄປບ້ານເກີດເມືອງນອນຂອງບ່າວນຶກ. ສະບາຍດີແມ່ ສະບາຍດີນ້ອງອາປົງ. ໄປປາຍົງເດ້. ກຳລັງແຕ່ງ ແຕ່ງກິນເດີ ຮະ ມານະລູກ. ເອີ ສະບາຍດີ ສະບາຍດີລູກ. ໂດຍ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ໂດຍ ຂໍໃຫ້ເຂົ້າໄປໃນເຮືອນ. ເອົາ ຢ່າຕີມັນ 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 ຢ່າມັນ. ບັດນີ້ໄດ້ເອົາເກັບ ຢ່າມັນ. ມັນເວົ້າຕົກ ສະບາຍດີນ້ອງອາປົງ ອາປາຍົງ. ເອີ ນັ່ງຢູ່ນອກນັ້ນກໍໄດ້ ບໍ່ເປັນຫຍັງ. ນີ້ກໍໄດ້. ມື້ນີ້ໄປປັ່ນເຂົ້າມາເດ້. ໄປປັ່ນເຂົ້າຢູ່ຫ້ວຍເພາະພຸ້ນ ຫ້ວຍສະແງມພຸ້ນ. ໂອ້ຍ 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 ໃຫ້ນຶກໄປໄຮ່ມາ. ໄປຫາຫຍັງ? ຮະ? ໄປປັ່ນເຂົ້າ. ໄປຊ່ວຍອ້າຍບໍ່? ໄປບໍ່? ເຊົ້ານີ້ບໍ່ມາ ພາໄປແລ້ວ. ຮະ? ມື້ນີ້ກໍຢູ່ລະ. ເບິ່ງຂະໜົມຍັງບໍ່? ຊື້ຂະໜົມມາ ຊື້ຂະໜົມໃຫ້ກາໂຕ້ເດີ. ຢາກກິນຂະໜົມເລີຍ. ໃຫ້ຂະໜົມແລ້ວ. ເອົາແບ່ງໃຫ້ກາໂຕ້ກິນໜ້ອຍໆ ເອົາ. ອ້າວ ໂອ້ຍ ຂອບໃຈອ້າຍນຶກແລ້ວບໍ່? ຂອບໃຈ. ກໍເອົາກັນເລີຍ ຂອບໃຈ. ຫິ້ວຂະໜົມມາດົນແລ້ວໂອ້ເນາະ ຈົນລືມຂອບໃຈຜູ້ໃຫຍ່. ເອົາໜ້ອຍ ເກັບໜີບມາກ່ອນ. ເອົາໃຫ້ກາໂຕ້ເດ້ ໃຫ້ກາໂຕ້ເດ້. ກາໂຕ້ນີ້ຢາກກິນຂະໜົມ. ໂອ້ ເມື່ອກ່ອນນີ້ເຫັນກະດູກຄ້າງຢູ່ບ້ານເຂົາ ມາຢູ່ບ້ານນ້ອງປາຍົງແລ້ວ ຕຸ້ຍຂຶ້ນໜ້ອຍໜຶ່ງ. ມື້ນີ້ບໍ່ໄປຫຍັງຊ້ຳ? ບໍ່. ແມ່ໄປຟັງເຂົາ. ເບິ່ງແມ່ໃສ່ອັນຫຍັງເກາະ ເໜັບໃສ່ຜົມ ໝາກເຜັດນີ້. ລະວັງມັນແຕກ ມັນຫັກໃສ່ຫົວເດີ ມັນເຜັດໃດ໋. ເອົາໝາກເຜັດໄປໜີບໃສ່ຫົວ ໃສ່ຜົມ. ໂອ້ຍ ມື້ນີ້ຂຶ້ນດອຍເດ້ ອ້າຍນຶກໄປນັ້ນ ຂຶ້ນດອຍ. ເອີ ມາແຕ່ ອັນເຂົາແລ້ວແລ້ວ ແລ້ວແລ້ວ ຍັງໜ້ອຍໜຶ່ງ ໃຫ້ເຂົາອັນຊ້ຳ. ອາປົງ ນັ່ງລົງ. ເຄົາລົບທຸງຊາດ ຊົງ ຮ້ອງເພງຊາດໄດ້ບໍ່? ປາຍົງ ຮ້ອງເພງຊາດລາວໄດ້ບໍ່? ບໍ່. ຮ້ອງເບິ່ງດູ. ບໍ່ ຮ້ອງບໍ່ເປັນ. 4 ປີແລ້ວເດ້. ບໍ່ ຮ້ອງບໍ່ເປັນ. ເອີ ບໍ່ແມ່ນ 4 ປີ ໂອ້ ຈັກປີ? ແມ່ ຕັ້ງແຕ່ ປ.1 ພຸ້ນ. ຫ້າລະຫົກ ເຈັດ ແປດ ເກົ້າ 9 ປີແລ້ວເດ້. ຮ້ອງບໍ່ໄດ້ ຮ້ອງເພງຊາດບໍ່ໄດ້ຊ້ຳ. ບໍ່. ຮະ? ເພງຊາດບໍ່ໄດ້. ອາປົງຮ້ອງເພງຊາດໄດ້ບໍ່? ໄດ້ ໄດ້ແຕ່ໄອ. ຮະ? ໄດ້ແຕ່ໄອ. ລອງຮ້ອງໃຫ້ອ້າຍນຶກຟັງເບິ່ງດູ. ຮະ? ວ່າແມ່ບອກວ່າ ຕັ້ງສູງແທ້ ເອົາປ່ຽນກັນ. ເອົາຕັ້ງສູງໃຫ້ນຶກ. ໄມກໍຮ້ອງກໍສຳເລົານະ. ເອົາ ໜຶ່ງ ສອງ ສາມ ຮ້ອງເພງຊາດໃຫ້ນຶກຟັງເບິ່ງດູ. ເອົາ ເອົາມາ ໜຶ່ງ ສອງ ສາມ ເອົາເບິ່ງດູ ຮ້ອງພ້ອມກັນກັບເອື້ອຍອາປະຍົງເດ້. ຮະ? ໂອເຄ ເບິ່ງດູ ຮະ? ລອງຮ້ອງເບິ່ງດູ. ຮ້ອງເຄ. ຮະ? ໂອ້ ທຸລຸຊາລຸກລຸກກີປົງເນາະ. ເອົາ ອາປົງ ໜຶ່ງ ອີ ອໍ ເປ. ສາລາວທັງເທໄດ້ມາ ລາວທຸກທົ່ວໜ້າ ສົມສິກສົນໃຈ ສົມສິກສົມໃຈ ຫົວເຫັນນວນຈິດນວນໃຈສາ ທີ່ກຳເປັນເຂົານັ້ນດຽວ ດຽວດຽວ ພໍກັນ ດຽວດຽວ. ມ່ວນ ມ່ວນ ສອງສຽງຂອງລາວ ຮ້ອງຕໍ່ ສອງເສີຍສາຍສິບເປັນເຈົ້າ ລາວທຸກ ສົມພາສາມພາກັນ ບໍ່ຫາບໍ່ຈາກັບ ທົ່ວໃຫ້ສັກ ເຂົ້າມາລຸກທົ່ວ ລຸກທົ່ວຕົວເອກະລາດ. ຮ້ອງຕໍ່ ໃສ່ຜ້າຂອງສາລະວາຍ ສີສົນໃຈ ສອງສີເອົາໃສ່ ສອງສຸກເກົ້າໄປສຸກທົ່ວພັດທະນາ. ມ່ວນແທ້. ອ້າຍນຶກບໍ່ຮູ້ຄວາມໝາຍຈັກໂຕເລີຍ. ລາວຈົບ. ອ້າຍນຶກບໍ່ຮູ້ຄວາມໝາຍເລີຍ ຈັກແມ່ນອາປົງຮ້ອງເພງອີ່ຫຍັງ. ທຳນອງນະຖືກຢູ່ ແຕ່ວ່າເນື້ອເພງນະບໍ່ຖືກຈັກໂຕຊ້ຳ. ຕັ້ງແຕ່ຕົ້ນຈົນຈົບເລີຍ ອ້າຍນຶກຮູ້ແຕ່ທຳນອງ ແຕ່ວ່າບໍ່ຮູ້ອັນເນື້ອເພງຊ້ຳ. ຈັກມັນເອົາມາແຕ່ໃສຮູ້ ສົມໆ ດຽວດຽວ ດຽວດຽວກ້າວໜ້າ. ເອື້ອຍປະຍົງແຮງບໍ່ໄດ້ຊ້ຳ. ບໍ່ ບໍ່ໄດ້. ລອງຮ້ອງໜ້ອຍໜຶ່ງເບິ່ງດູ. ໂອ້ຍ ດີແຕ່ນະດີ. ຮະ? ມັນປະດີ. ເອົ້າ ສະບາຍດີໜ້ອຍ. ເອົາຂະໜົມໃຫ້ນ້ອງປາດີເດີ. ຂະໜົມ ມາຂະໜົມ ໃຫ້ນ້ອງປາດີເດີ. ອາປົງກໍບໍ່ຕ້ອງນັ້ນນະ ປົງ. ດຽວມານັ້ນນີ້. ມີຄົນເສຍຊີວິດແລ້ວ ເຂົາຄາລຳບໍ່ໄປໄຮ່ໄປສວນບໍ່? ນັ້ນອອກມາເອົາລະ. ພໍ່ນາຍບ້ານຊ້ຳເນາະ ພໍ່ຜູ້ໃຫຍ່ບ້ານ ພີ່ນ້ອງເນາະ. ທຳອິດແມ່ນ ໄປເລີຍ ຕອນນັ້ນ ຕອນນັ້ນ ນັດກັນວ່າຊິໄປເບິ່ງດິນນ້ອງປາຍົງວັນທີ 15 ແຕ່ວ່າມັນກາຍມາ ຈົນຮອດວັນທີ 19 ວັນທີ 20 ແລ້ວພີ່ນ້ອງ. ພໍກິນບໍ່? ໃຫ້ແມ່ກິນນຳເດ້ ປ້ອນໃຫ້ແມ່ເດ້. ແມ່ນເນາະ ມັນກໍທຳແມ່ນ. ມັນໃຫຍ່ເທົ່າຕາ. ນ້ອງປາຍົງຢ່ານັ່ງສູງ ນັ່ງຢູ່ບ່ອນປະດິດເອົາຕັ້ງ. ມາເອົາໂຕນັ້ນອີກ. ເບິ່ງກະໂຕກໍຢາກກິນບໍ່? ໃຫ້ແມ່ກິນເດ້. ແມ່ກໍຢາກກິນ ກິນຂະໜົມຫຼາຍກໍອັນນັ້ນເດ້ເນາະ. ເບິ່ງແມ່ນໃນຈານເດ້. ມັນບໍ່ດີເຈົ້ານະ. ມື້ນີ້ເພິ່ນກໍມາກິນຕຳບັກຫຸ່ງນຳ ປາດີ ມາກິນ ປາດີ. ຕອນນີ້ນັ່ງຢູ່ນີ້ຈັກຄົນ? ຮະ? ຕອນນີ້ນັ່ງຢູ່ນີ້ຈັກຄົນ? ນັບເບິ່ງດູ. ເອົາເທຍເບິ່ງ. ຮະ? ຮູ້ບໍ່? ອາປົງເດ້. ຫ້າ. ບໍ່ ຢູ່ນີ້ຊື່ໆນະ. ສີ່. ສີ່ເລັງ ອີ ອີ ອໍ ເປ ເປົ່າ ເປົ່າເລັງ ແມ່ນບໍ່? ແມ່ນ. ເປົ່າເລັງນະແມ່ນສີ່ຄົນແມ່ນບໍ່? ໂອ້ຍ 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 ກັດເອື້ອຍປາຍົງແລ້ວບັດນີ້. ວັນທີຫຍັງເນາະ? ເຂົາແລ້ວພິທີ ເຂົາເຮັດອັນສົບຜູ້ເສຍຊີວິດຈັກມື້ນະ? ຈັກມື້ນະ? ເຂົາ ສີ່ມື້ ສາມ ສາມມື້ ສາມມື້ກໍມື້ນີ້ເດີນະ ເດີນເຂົາເອົາໄປ ໄປປ່າ ເຜົາເອົາບໍ່ ຫຼືວ່າໄປຝັງ ຝັງດິນບໍ່? ຄົນເສຍຊີວິດນີ້ ນັບຖືຜີເນາະ ສາສະໜາຜີ ບໍ່ເຜົາ ສາສະໜາຜີນີ້ແມ່ນຝັງດິນເອົາ ໄຮ່ຄືກັນ ຝັງດິນເອົາ ເຜົາໄປ ເຜົາໄປ ເຜົາກະມຸ ກະມຸນີ້ ຮູ້ກະມຸບໍ່? ບໍ່ ລາວເທິງນີ້ ນີ້ລາວເທິງຢູ່ປົງວາງ ເຫັນບໍ່? ເອີ ຄົນກະມຸ ຄົນລາວເທິງ ຊິມ່ວນ ບາງຄົນກະນັບຖືອັນພະເຢຊູນະ ເຂົາກໍ ຄົນກະນັບຖືສາສະໜາຜີກະອີ່ຫຍັງເດ້ ນັບຖືອັນສາສະໜາອີ່ຫຍັງ ຄຣິສຕຽນອີ່ຫຍັງຕ່າງໆ ຈຳບໍ່ໄດ້ເບິດ. ບຸນນ້ອຍຮູ້ເລື່ອງຕື່ມມາ ມາເອົາລົດໄປນະ ຂະໜົມບໍ່ໃຫ້ພໍ່ກິນເລີຍນະ ພໍ່ກິນຢູ່ເຮືອນນະ ພໍ່ລັກກິນຢູ່ໃນພຸ້ນ ຮະ ວ່າຕູສັ່ງເຈົ້າແລ້ວ ມຶງກໍອ່ານແລ້ວ ຢ່າຕູຕົວໃຫ້ໜັງສືນຳມາ ດຽວກັນຈະຕັ້ງວ່າ ດຽວໃຫ້ ລອງເວົ້າເບິ່ງດູ ແປເບິ່ງດູ ແມ່ນຫຍັງ? ບໍ່ ລູກວ່າ ຜູ້ຕາຍຊີວິດນີ້ແມ່ນຜູ້ຂອງບ້ານນີ້ໄປເຈີດິນ ແມ່ນເອົາໄປ ເຮັກຕາດິນ ແລ້ວກໍຜູ້ຕາຍຈະເປັນການຈັດຕັ້ງຂອງບ້ານທີ່ພໍ່ນັ້ນເປັນອັນນັ້ນແນວຂອງບ້ານ ໂດຍ ພໍ່ເປັນແນວຂອງບ້ານເນາະ ແລ້ວລູກມັນເປັນຮອງນາຍບ້ານ ແລ້ວອັນນ່າ ເວລາທີ່ພໍ່ຕາຍແລ້ວ ອັນນ່າ ເປັນການຈັດຕັ້ງບ້ານແມ່ ເພິ່ນກໍບໍ່ວ່າງນະເນາະ ໂດຍ ໂອ້ ຄັນມີຄົນເສຍຊີວິດນີ້ເຂົາບໍ່ວ່າງແລ້ວ ຕ້ອງເບິ່ງເຂົາເຈົ້າຜູ້ທີ່ຖິ້ມ ແລ້ວກໍບາງເທື່ອຈະເລັ່ງລັດໃຫ້ໄດ້ ເພາະວ່າຜູ້ເພິ່ນຊິແທກໃຫ້ຜູ້ໜຶ່ງຫັ້ນແມ່ນຮອງນາຍບ້ານຜູ້ທີສາມ ລາວຄືບໍ່ມອບ ຫົວໜ້າຄືບໍ່ມອບວຽກໃຫ້ລູກນ້ອງ ແລ້ວກໍບໍ່ ລາວກໍສະເໜີແລ້ວ ອັນຮອງຜູ້ໜຶ່ງຫັ້ນແມ່ນຮອງນາຍບ້ານຜູ້ທີສາມ ເວລາຜູ້ຍິງນະ ອໍ ຜູ້ຢູ່ນີ້ນະ ອັນນ່າ ລາວກໍແທກໃຫ້ລາວຕອນໜຶ່ງ ມື້ນັ້ນ ອັນພໍ່ກໍໄປບອກລາວເລັ່ງແລ້ວ ລາວໄປແທກໄວໆ ວ່າຊັ້ນນະ ລາວ ໂດຍ ໂດຍ ຖ້າບຸນຊ່ວງເຮືອ ວ່າຊັ້ນນະ ຖ້າບຸນຊ່ວງເຮືອ ແລ້ວກໍຖ້າບຸນຊ່ວງເຮືອແລ້ວ ບຸນຊ່ວງເຮືອແລ້ວ ລາວພັດ ເປັນແນວນີ້ເນາະ ເທົ່ານີ້ ໄປເຂົ້າຫ້ອງນ້ຳ ລາວລົ້ມ ລາວມັນ ອໍ ແມ່ ພໍ່ຂອງນາຍບ້ານເນາະ ກິນເບຍຊິຫວາ ເມົາແລ້ວກໍໄປເຂົ້າຫ້ອງນ້ຳ ແລ້ວລົ້ມ ລົ້ມແລ້ວຫົວທັບ ຕຳຫົວເລີຍ ຕາຍເລີຍຢູ່ຫ້ອງນ້ຳ ໂອ້ ອັນຕະລາຍເນາະ ເຖົ້າແລ້ວຄືວ່າເຂົາກິນເບຍຢູ່ເນາະ ເລື່ອງອາຍຸນີ້ກໍບໍ່ເທົ່າໃດ ບໍ່ເທົ່າໃດນະ ຈັກປີກັນ? ປະມານ 50 ປາຍ ເອີ 50 ປາຍ ກໍທຳມະດາເນາະ ກໍທຳມະດາ ນີ້ຮ້ານຂາຍເຄື່ອງຕົວເທິງນີ້ ຮ້ານຂາຍເຄື່ອງ ໃກ້ຕະຫຼາດ ບໍ່ ຢູ່ຕະຫຼາດນະ ຢູ່ຕະຫຼາດນີ້ ທາງລົງໄປພຸ້ນນະ ເບື້ອງຊ້າຍມືນະ ຫຼັງຮ້ານທຳອິດຫັ້ນແຫຼະ ມັນມີຫຼາຍນັ້ນເນາະ ກໍອັນ ມີຫຼາຍຮ້ານໂພດ ບໍ່ຈື່ ຮ້ານໂຕມີກົກໄຮຢູ່ທາງ ກົກໄຮ ກົກໄຮ ໂອ້ ບໍ່ຈື່ ມີຫຼາຍຮ້ານແລ້ວກະ ອັນນັ້ນ ເອີ ປະມານຈັກມື້ເນາະ FC ກໍລໍຖ້າຢູ່ແຫຼະ ຖ້າເບິ່ງ ຢາກເບິ່ງດິນນ້ອງປາຍົງ ເອີ ເງິນທີ່ອ້າຍວຸດທິສັກຝາກມາໄວ້ນຳ 3,000 ບາດ ມັນກະ ອ້າຍນຶກຍັງເກັບໄວ້ ເປັນເງິນກີບກະ 2 ລ້ານ ແລ້ວກະເງິນອ້າຍປຣີຊາຝາກມາຊື້ດິນຫັ້ນ 3 ລ້ານຫັ້ນ ກໍເກັບໄວ້ນີ້ແຫຼະ ເອົາມື້ໃດໄປອັນນັ້ນກ່ອນ ໄປແທກດິນ ເອີ ແລ້ວຈຶ່ງໄປເສຍໃຫ້ນາຍບ້ານເພິ່ນເນາະ ວ່າເຮັດບົດບັນທຶກອີ່ຫຍັງຕ່າງໆ. ເຂົາກໍສຸກ ພໍ່ແມ່ກໍເຂົ້າໄປ ອາປົງຍິ້ມມາຫຍັງນະ ໄປໃສ່ໄປວ່າເອົາດິນແລ້ວ ພໍ່ແມ່ກໍໄປກ່ຽວເຂົ້າ ພໍ່ແມ່ນ້ອງປາຍົງກໍຟ້າວເດ້ ຟ້າວໄປກ່ຽວເຂົ້າ ໄປເບິ່ງໝາກເດືອຍ ໂດຍ ອາປົງຢາກຫຼັບແລ້ວບໍ່? ຄືວ່າຍິ້ມໆໃສ່ອ້າຍນຶກຢູ່ນະ ເປັນຫຍັງນະ? ຂຶ້ນ ຮະ? ຂຶ້ນ ແອບມັກອ້າຍນຶກແລ້ວ ແມ່ນບໍ່? ບໍ່ ເຂົ້າໃຈບໍ່? ກໍບໍ່ເຂົ້າໃຈນະ ແອບເຍຍ ແອບເຍຍອ້າຍນຶກ ເຍຍອ້າຍນຶກນະ ແອບມັກອ້າຍນຶກຕິ ຍິ້ມໃສ່ອ້າຍຢູ່ຫວານໆນີ້ເດ້ ບໍ່ ນີ້ຜູ້ບ່າວເບິ່ງຢູ່ບັກຫຼາຍໆນີ້ນະ ເອົາຍິ້ມງາມໆໄວ້ໂລດ ຜູ້ບ່າວເບິ່ງນີ້ບັກຫຼາຍໆ ມື້ນີ້ອາກາດຮ້ອນແຮງພີ່ນ້ອງເນາະ. ບ່າວນຶກ ມື້ນີ້ບ່າວນຶກໄປບ້ານເກີດເມືອງນອນຂອງບ່າວນຶກ ບ້ານຫ້ວຍເພາະ ໄປປັ່ນເຂົ້າຊ່ວຍພໍ່ແມ່ ບໍ່ຕ້ອງ ກັບຄືນມາເມືອງພຽງ ກໍເລີຍມາແວະຫຼິ້ນນຳນ້ອງປາຍົງບຶດໜຶ່ງ. ດິນຄືຊິດີເນາະ ເບິ່ງອັນເຂົ້າໂພດເຂົາ ຮວງໃຫຍ່ໆ. ເຮົາຂໍຮັບຈ້າງນຳເຂົາໄດ້ບໍ່? ເຂົາບໍ່ໃຫ້ຕິ? ບໍ່ຮູ້ ມັນໄດ້ເຂົ້າມາເອົາເຂົ້າໄປ ຈ້າງມາຈ້າງກໍບໍ່ຮູ້ ຈ້າງ ໃຫ້ເຮົາຮັບ ເຂົາຊິເອົາໃຫ້ສ່ຳໃດກະໃຫ້. ປາຍົງກິນຂະໜົມ ບໍ່ຢາກກິນນ້ຳແມ່ນບໍ່? ປໍ ຖືບໍ່ ຫຍັງນະ ມີຮອດອັນເບຍຫັ້ນບໍ່ ຢູ່ເທິງຫົວນະ ມີຮອດໝາກອີ່ຫຍັງນະ ໝາກເຜັດ ສີດາແດ່ ໝາກເຜັດ ໝາກສີດາແດ່ ຫຼືໝາກຝຣັ່ງ ຫຼືວ່າໝາກອັນ ໝາກໃບຂີ້ຫູດ ໂອ້ ຫັ້ນ. ແມ່ເຖົ້າ ໂຕໃສ່ຊາແດ່ ຊື້ມາອັນໜຶ່ງເທົ່າໃດນີ້? ແມ່ເຖົ້າ ນີ້ນະ ໃສ່ຊາແດ່ ສອງອັນ 15 ເຈົ້າກ່ອນເນາະ ສົມຊາ 5000 10000 ອັນໜຶ່ງ 15 15 ສອງອັນ ສອງອັນ 15 ແພງເດ້. ອ້າຍນຶກລອງກິນເບິ່ງດູ ກິນໄໝ? ກິນໄດ້ ກິນໄດ້ຫວາ? ມັນເປັນຢາງເດ້ ກິນບໍ່ໄດ້ ພໍດີຈະຫາ ເອົາເປົ່າໃສ່ເບິ່ງດູຊັ້ນນະ. ລອງປາຍົງເປົ່າເບິ່ງດູ ເປົ່າໃຫ້ມັນເປັນໝາກໄມ້ດີໆ. ມັນເຂົ້າກໍພໍຊິເປົ່າ ໂອ້ ຍ ເປົ່າ ເບິ່ງ ເອົາອອກມາດູ ເບິ່ງອັນຕົວແກັດທຽນ ມັນໜັກບໍ່? ມັນເບົາບໍ່? ບໍ່ ມັນນັ້ນແຫຼະ ບໍ່ໜັກ ເບົາ ບໍ່ ງາມ. ດຽວໄປ ເບິ່ງດູ ດຽວໄປລວມຢູ່ທີ່ເຈົ້າ ໄປລວມພີ່ນ້ອງ ວ່າເອົາຖືກຄ່າງົວຊ່ອຍເຂົາໂຕໜຶ່ງຊັ້ນນະ. ອໍ ຊິໄປຕັດໄມ້ອັນນັ້ນ ໂດຍ ຊິໄປຫາທີ່ ໃສ່ອ້າຍດູ ໄປຢູ່ ໃສ່ອ້າຍໜຶ່ງດູ ໃຫ້ FC ເບິ່ງດູ. ໂອ້ຍ ໃສ່ອັນໜຶ່ງນະ ໃສ່ອັນດຽວນະ ລອງໃສ່ໝົດດູ. ໃຊ່ໄໝ? ຮະ? ຫົວຕົວກໍໄຕ ຄືກະເທີຍເນາະ ຄືກະເທີຍເນາະ ກະເທີຍປອນນະ. ໂອ້ຍ ນ້ອງປາຍົງເຮັດໃຫ້ບ່າວນຶກເປັນກະເທີຍແລ້ວບັດນີ້. ຮະ? ເບິ່ງກະ ຜູ້ໃດງາມນະ ເບິ່ງດູ. ຮະ? ຫ້າຄົນນີ້ຜູ້ໃດງາມ? ມາປຸ້ງ ຮະ? ອ້າຍນຶກ ອ້າຍນຶກເປັນກະເທີຍແລ້ວເນາະ. ກະໂຕຕິງາມແມ່ນບໍ່? ກະໂຕເກາະຂຶ້ນແລ້ວ. ເອີ ກະໂຕມັດອ້າຍນຶກເລີຍ. ເປັນກະເທີຍເລີຍເນາະ ອ້າຍນຶກເນາະ ເນາະ. ຊັ້ນນະ ປຸງວ່າໄດ້ປຸງ ປຸງ ເອົາໃສ່ເອື້ອຍປາຍົງດູ ເອົາໃສ່ໃຫ້ເອື້ອຍປາຍົງເດີ. ດູກໍຈະ ໃສ່ເປັນບໍ່? ກໍຈະແຕ່ ອີ່ ລັງນະແລ່ນຈີ ງາມເນາະ. ຄັນອ້າຍນຶກເປັນຜູ້ຍິງ ອ້າຍນຶກກໍມັກຢູ່ ຜູ້ຊາຍໃສ່ແລ້ວເປັນກະເທີຍເລີຍເນາະ. ໃສ່ໄວ້ ຖ້າມັນຈະແຕ່ນັ້ນ ປະດັບປະດາຫົວ ບໍ່ດັບແລ້ວນະແມ່. ໂອ້ຍ ປົງໂນເທົ່າເລີຍບໍ່ດີອ່ະ ຕາປົງເຕ ບໍ່ໜັກຫົວເນີ ໃສ່ຫຼາຍອັນ ບໍ່. ອ້າຍເຂົາໃສ່ໜັກຫົວແລ້ວຂີ້ຄ້ານເລີຍ ອັນນີ້ຂີ້ຄ້ານໃນການໃສ່ຫຼາຍ. ອາຊີ ປາດິ ຮາຊີ ໃຫ້ລຸມເບົາ ໃຫ້ລຸມເບົາ ໃຫ້ລຸມເບົານະ ໃຫ້ລຸມເບົາ ຊິໃຫ້ລຸມມົງ ໃຫ້ລຸມເບົາ ອ້າຍນຶກຊິເປົ່າລຸມມົງ ໃຫ້ລຸມເບົາ ໃຫ້ ໃຫ້ ໂອ້ ເປົ່າລຸມມັນດາວ ເວົ້າເບິ່ງດູ ພາສາລາວ ເວົ້າພາສາມົງ ອ້າຍນຶກບໍ່ຮູ້. ອ້າຍນຶກເວົ້າຖືກບໍ່? ລຸມເບົາ ລຸມເບົາຄື ໃຫ້ລຸມເບົາ ເອີ ລຸມເບົາ ຄິດວ່າລຸມເບົາແມ່ນ ລຸມເບົາແມ່ນເວົ້າຄື ເວົ້າຄືເຂົາ ໃຫ້ຫຼືໃຫ້ ໃຫ້ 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 ໃຫ້ລຸມເບົາ ໃຫ້ລຸມເບົາ ໃຫ້ລຸມ ເອ ນ້ອງເອື້ອຍປາຍົງຍັງວ່າໃຫ້ລຸມເບົາ ໃຫ້ລຸມເບົາ ໃຫ້ລຸມເບົາ ມັນຫຍັງກໍໜ້ອຍ ໃຫ້ລຸມເບົາ ໃຫ້ລຸມເບົາ ເບົາ ເອີ ເບົາ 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 ບໍ່ແມ່ນ ບໍ່ແມ່ນເບົາເດ້ ເບົາ ເບົາ ໃຫ້ລຸມເບົາ ເອີ ແມ່ນນະ ເບົາແມ່ນ ໃຫ້ລຸມເບົາ ໃຫ້ລຸມເບົາ ນ້ອງອາປົງຖືກໃຈຄັກແຫຼະ ຄັນບໍ່ນຶກຢອກ. ໃຫ້ໜຸ່ມຫຼໍ່ ບໍ່ແມ່ນ ໃຫ້ໜຸ່ມຫຼໍ່ ໃຫ້ໜຸ່ມຫຼໍ່. ມັນຈະມີສຽງນ້ອຍໆຕາມມາແມ່ນບໍ່? ໃຫ້ໜຸ່ມຫຼໍ່. ບໍ່ແມ່ນແນ່. ບໍ່ແມ່ນເຫລອ? ໃຫ້ໜຸ່ມຫຼໍ່. ໃຫ້ໜຸ່ມຫຼໍ່. ເອີ. ໃຫ້ໜຸ່ມຫຼໍ່ ຄືບໍ່? ໃຫ້ໜຸ່ມຫຼໍ່ ຈະໃຫ້ໜຸ່ມມົ້ງ. ແມ່ນ. ໃຫ້ໜຸ່ມຫຼໍ່. ຖືກໃຈນ້ອງອາປົງແຫຼະເນາະ. ໂອ້ຍ ໃຫ້ໜຸ່ມຫຼໍ່ ຄືບໍ່? ອາປົງ ຟັງອີກເດີ ອ້າຍຕັ້ງໃຈເວົ້າເດີ. ໃຫ້ໜຸ່ມຫຼໍ່. ບໍ່ ໃຫ້ໜຸ່ມຫຼໍ່. ຮະ? ໃຫ້ໜຸ່ມຫຼໍ່. ໃຫ້ໜຸ່ມຫຼໍ່. ເອີ ຫຼໍ່. ຫຼໍ່. ເອີ ປາດີ ລອງເວົ້າເບິ່ງດູ. ເອີ ກໍໃຫ້ລາວ ລອງເວົ້າເບິ່ງດູ ໃຫ້ໜຸ່ມຫຼໍ່ນຳພີ້. ໃຫ້ໜຸ່ມຫຼໍ່. ເວົ້າເບິ່ງດູ. ລອງເວົ້າເບິ່ງດູ. ໃຫ້ໜຸ່ມຫຼໍ່ນະ. ລອງເວົ້າເບິ່ງດູ. ໃຫ້ໜຸ່ມຫຼໍ່ ຄືບໍ່? ແມ່ນບໍ່? ໃຫ້ໜຸ່ມຫຼໍ່. ບໍ່ແມ່ນຫຼໍ່ນະ ໃຫ້ໜຸ່ມຫຼໍ່. ຫຼໍ່. ເອີ. ໃຫ້ໜຸ່ມຫຼໍ່ ໃຫ້ໜຸ່ມຫຼໍ່. ໃຫ້ໜຸ່ມຫຼໍ່ຕົວນີ້. ໂອ້ຍ ອັນນີ້ກໍເວົ້າກໍຖືກໄດ້ເນາະ ແມ່ນບໍ່? ໃຫ້ໜຸ່ມຫຼໍ່. ແມ່ນ. ໃຫ້ໜຸ່ມຫຼໍ່. ໃຫ້ໜຸ່ມ ໃຫ້ໜຸ່ມມົ້ງ ແມ່ນບໍ່? ເອີ ໃຫ້ໜຸ່ມມົ້ງ ມົ້ງ ແມ່ນບໍ່? ໃຫ້ໜຸ່ມມົ້ງ ໃຫ້ໜຸ່ມມົ້ງ. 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 ໄປທ່າລຸງເກົ່າ ໄປທ່າລຸງເກົ່າມົ້ງ. ເອີ ຄືບໍ່? ແມ່ນບໍ່? ຄື ໄປລົງໄປຊາວມົ້ງແມ່ນບໍ່? ເອີ ໝູທ່ານຫຼວງ ໄປ ແມ່ນ ໄປເຮັດວຽກວ່າຈັ່ງໃດ? ໝູເຮົາລື. ໝູເຮົາລື. ໝູເຮົາລື ໝູເຮົາລື. ໄປເຮັດວຽກນຳໃຜວ່າຈັ່ງໃດ ພາສາມົ້ງ? ໝູເຮົາລື ຈໍເລັງຕື້. ເອີ. ໝູເຮົາລື ຈໍເລັງຕື້. ໝູລົງໝູ ອັນນັ້ນ. ໝູເຮົາລື ຈໍເລັງຕື້. ເອີ ຫາເລັງໝູ ຫາເລັງຕື້ ຫຍັງເກາະ? ໝູເຮົາລືນະ. ໝູ ໝູ ເອີ. ໝູເຮົາລື. ອົວເຮົາລື. ຮະ? ອົວເດ. ອົວ. ອົວກໍແມ່ນ. ອົວຫາລື. ອົວຫາລືຊີ້. ເຮົາ. ອົວເຮົາລື. ເອີ. ເລັງຕື້. ເອົາ. ອົວເຮົາລື ຈໍເລັງຕື້. ເອີ ຈໍ ອົວເລັງ ເອີຍ ຍາກແລ້ວເນາະ. ຕ້ອງຈົດໃສ່ກະດາດດີໆກ່ອນ ຈົດໃສ່ປຶ້ມດີໆກ່ອນພີ່ນ້ອງເນາະ. ໂອ້ ໂດຍ ໂດຍ ໂອ້ຍ ຮຽນພາສາມົ້ງນີ້ຍາກເດ້. ອັນນີ້ຮູ້ແຕ່ດາເດ ເຮົາເດ ເຮົາເດ ເຫັນບໍ່? ເຮົາເດ. ເຮົາເດ. ແມ່ນ. ນໍ ນໍ. ນໍ ນໍ. ເອີ ບໍ່ແມ່ນ ນໍ ມໍ ນໍ ມໍ ນໍ ມໍ. ນໍ ມໍ. ນໍ ມໍ ນໍ ມໍ ນໍ ມໍ ນໍ ເຫັນເນາະ ນໍ ມໍ ເຫັນເນາະ. ແມ່ນ. ນໍ ມໍ ນໍເດ ເຮົາເດເນາະ ບໍ່ແມ່ນນໍເດ. ກິນນ້ຳ. ກິນນ້ຳ ເປັນພາສາມົ້ງກໍແມ່ນນໍເດແຫຼະ ແຕ່ ນໍເດກໍແມ່ນ. ແຕ່ມົ້ງບໍ່ເວົ້າຄືກັນ. ກັບມາຖາມຄວາມຝັນຂອງນ້ອງປາຍົງອີກກ່ອນ. ຄວາມຝັນຂອງນ້ອງປາຍົງຕອນນີ້ຢາກໄດ້ຫຍັງ? ຢາກໄດ້ນອນບໍ່? ຢາກນອນບໍ່? ບໍ່. ຢາກໄດ້ຫຍັງຊັ້ນ? ຮະ? ຄວາມຝັນຢາກໄດ້ຫຍັງ? ໂອ້ ບໍ່ຮູ້ເລີຍ. ຮູ້ແລ້ວ ເອົາ ມື້ນັ້ນເວົ້າຢູ່ນະ ຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ດິນຍັງບໍ່ໄດ້ເທື່ອ ຍັງໄດ້ເຮືອນແລ້ວບັດນີ້. ເອີ ຄືບໍ່ຊື້ດິນກ່ອນເດີ ໄປຕັ້ງຢູ່ປ່າພຸ້ນຕິເນາະ. ເອີ ນ້ອງປາຍົງເລີ່ມມີຄວາມຝັນແລ້ວ. ຢາກໄດ້ກໍໄດ້ແລ້ວເນາະ ດິນເນາະ ແຕ່ບໍ່ກວ້າງຊື່ໆແມ່ນບໍ່? ເງິນ FC ເກັບໄວ້ນີ້ເດີ. ເອີ ຄັນໃຫ້ນ້ອງປາຍົງເກັບນີ້ ນ້ອງປາຍົງເອົາໄປຊື້ເຫຼົ້າຊື້ເບຍກິນເບິດ. ບໍ່ ເອົາໄປຊື້ເຄື່ອງ. ນັ້ນ ຊື້ເຄື່ອງແມ່ນບໍ່? ປາຍົງເພິ່ນມັກຊື້ເຄື່ອງນຸ່ງແຫຼະ. ແມ່ນບໍ່? ເອີ ເອີ ຊື້ເຄື່ອງນຸ່ງຕະຫຼອດ. ເອົາ ຄວາມຝັນຄືບໍ່ວ່າຢາກໄດ້ເຄື່ອງນຸ່ງຊັ້ນນະ? ຄັນມັກຊື້ເຄື່ອງນຸ່ງຫົ່ມກໍເສື້ອຜ້າໜ້າແພກໍຕ້ອງ ຄວາມຝັນກໍຢາກໄດ້ເສື້ອຜ້າໜ້າແພ ຢາກໄດ້ເຄື່ອງນຸ່ງຖືຊີ້. ນັ້ນ ໂອ້ ໄປຫາເງິນຢູ່ໃສນະ ຄືມີເງິນຫຼາຍແທ້? ຮະ? ບໍ່. ໄປສັ່ງເສື້ອສັ່ງສົ້ງ. ຖ້າອ້າຍນຶກຖືກເລກກ່ອນ ອ້າຍນຶກຊິຊື້ມາຈັກ 100 ເປົາ. ຖືກເລກ 800 ລ້ານ ອ້າຍນຶກຊື້ໃຫ້ 100 ເປົາ. ອ້າຍນຶກບໍ່ຖືກເລກຈັກເທື່ອ. ນ້ອງປາຍົງລອງເວົ້າເບິ່ງດູ ມື້ອື່ນອ້າຍຊິຊື້. ບໍ່ ບໍ່ຮູ້ເລີຍ. ເອົາ ເວົ້າມາ ເລກສອງໂຕ. ເລກຫຍັງ? ບໍ່ ບໍ່ຮູ້. ເອົ້າ ເວົ້າມານະ ເລກຫຍັງກໍໄດ້ນະ ຮະ ສອງໂຕນະ ຮະ ຄືມື້ນັ້ນນ້ອງກໍເວົ້າເດ້. ເວົ້າໄດ້ຍັງບໍ່ຖືກ. ເອົາ ມື້ນັ້ນນ້ອງເວົ້າຖືກເດ້ ຂ້ອຍ ຮະ ເວົ້າເນາະ. ອ້າວ ບໍ່ຮູ້ແຫຼະ. ລອງເວົ້າເບິ່ງກ່ອນນະ ເລກມັນຫຍັງກໍໄດ້ນະ 1 ຮອດ 10 ຮອດ 9 ລອງເວົ້າເບິ່ງດູ ສະຫຼັບກັນ 86 43 01 29 ອີ່ຫຍັງກໍເວົ້າໄປ. 28. 28 ເລກມັນຫຍັງ? ເລກໄກ່ ໄກ່ ເລກໄກ່ແມ່ນບໍ່? ເລກໄກ່ ເລກໄກ່ເດີ 28 ຊື້ເລີຍ ຖືກເລີຍ ເລກໄກ່ FC ກຳລັງເບິ່ງຢູ່. ອາປົງ ໃຫ້ເອື້ອຍປາຍົງໄປຢູ່ນຳອ້າຍນຶກໄດ້ບໍ່? ໄດ້. ເຂົ້າໃຈອ້າຍນຶກເວົ້າບໍ່? ລອງຖາມແມ່ດູ ແມ່ໃຫ້ເອື້ອຍປາຍົງໄປຢູ່ນຳອ້າຍນຶກບໍ່? ໄດ້. ແຕ່ບໍ່ມີວຽກເຮັດເດ້. ເອົາ ລອງຖາມແມ່ເບິ່ງດູ ເວົ້າເປັນພາສາລາວເດ້ ໄປ ໃຫ້ລົມເລົ່າ. ຍັງອາປົງຢູ່ຜູ້ດຽວນະ ປົງບໍ່ສັ່ງເຂົ້າກິນນະ ຕົ້ມເຂົ້າກິນຜູ້ດຽວ. ຢູ່ນີ້ກໍໃຫ້ແມ່ເຮັດກິນ. ດຽວອ້າຍນຶກຊິຂອບແມ່ເດີ ອາປົງ ອ້າຍນຶກຊິຂອບແມ່ ໃຫ້ເອື້ອຍປາຍົງໄປຢູ່ນຳອ້າຍນຶກເດີ ໄປແຕ່ງກິນໃຫ້ອ້າຍນຶກ ເອື້ອຍລີກິນເດີ. ແມ່ໃຫ້ໄປບໍ່ຊັ້ນ? ເມື່ອກີ້ວ່ານັ້ນເດ້. ໄດ້ບໍ່ເຈົ້າ? ໄປເຈົ້າ. ນ້ອງຫຼ້າແມ່ນບໍ່? ແມ່ນ້ອງຫຼ້າເຂົ້າໄປ. ໄປຫຍັງກໍເລີຍໂຕຊິເລີຍ. ນ້ອງຫຼ້າໄປຫຍັງ? ໄປໄຮ່ຕິ ໄປສວນ. ບໍ່ ເຈົ້າລະໄປໃສເຕີຢູ່. ບໍ່ມີວຽກເຮັດໃດ ຄັນເອື້ອຍປາຍົງໄປຢູ່ນຳອ້າຍນຶກ ອາປົງ ມີແຕ່ລ້າງຖ້ວຍ. ນາກໍບໍ່ໄດ້ເຮັດເດ້. ເປັນແມ່ບ້ານເລີຍ ເປັນແມ່ບ້ານ ຄືຢູ່ອັນຫຼວງພະບາງ. ແຕ່ວ່າຢູ່ນຳອ້າຍນຶກນີ້ ເງິນເດືອນບໍ່ຫຼາຍຄືຢູ່ພຸ້ນໃດ. ກິນກໍດີແລ້ວນະ ມີເຂົ້າກິນກໍດີແລ້ວ. ເອົາ ຊັ້ນ ໄດ້ເຂົ້າກິນກໍດີ ໄດ້ບ່ອນນອນ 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 ໄດ້ເຂົ້າກິນ ໄດ້ນ້ຳກິນກໍດີແລ້ວ. ຖ້າມີເຂົ້າກິນ ມີບ່ອນນອນ ເງິນກໍຊິໄປ ໜຶ່ງ ປາຍົງ ຖ້າມີບ່ອນນອນ ມີອັນ ກໍເຂົ້າກິນແລ້ວຢູ່ໄດ້. ໄດ້. ຊັ້ນກໍໄປກໍ່ຫ້ອງອີກກ່ອນ ເພີ່ມໃຫ້ນ້ອງປາຍົງຢູ່. ນ້ອງປາຍົງວ່າມີຫ້ອງນອນ ມີເຂົ້າກິນ ກໍບໍ່ຖ້າເອົາເງິນໃຫ້ກໍໄດ້ວ່າຊັ້ນ ຢູ່ລ້າໆ ຫຼິ້ນໂທລະສັບ ຊ່ວຍກັນ. ແມ່ວ່າຢູ່ຊ່ວຍກັນວ່າຊັ້ນ ລ້າງຖ້ວຍລ້າງບ່ວງໃຫ້ໜຶ່ງ ເປັນແມ່ບ້ານ. ເອົາມາ ເອົາມາ ສັບຄົວໃຫ້ປາຍົງ. ມາຫຍັງເກາະ ປາຍົງ ແມ່ເວົ້າຫຍັງເກາະ? ບໍ່ຮູ້. ຮະ? ປາຍົງໄປຢູ່ອັນນັ້ນອັນນີ້ເດ້ ໄປເຮັດວຽກຊ່ວຍເງິນສັບຄົວໃຫ້ປາຍົງ. ບໍ່ເຂົ້າໂຮງຮຽນຊ້ຳ ບັດນີ້ແມ່ໃຫ້ຊອກຜົວໃຫ້ລູກສາວແລ້ວບັດນີ້ ບໍ່ເຂົ້າໂຮງຮຽນເລີຍຊັ້ນ ບໍ່ຈົບ ມ.4 ຊ້ຳ. ເອົາເນາະ ຮຽນຈົບກ່ອນນະ. ຮຽນຈົບ ມ.7 ກ່ອນເນາະ. ຄັນບໍ່ໄດ້ໄປຮຽນຕໍ່ກໍໃຫ້ອ້າຍນຶກຊອກຜົວໃຫ້ກໍໄດ້. ແມ່ບອກແລ້ວເດ້ ໃຫ້ອ້າຍນຶກຊອກຜົວໃຫ້ ຊອກຜົວດີໆໃຫ້. ຕ້ອງກິນ ຈະສຸກເດ້. ກິນເຫຼົ້າກິນເບຍ. ເບຍຊອກເງິນ. ໂດຍ. ຊອກຄົນດີໃຫ້ລູກສາວ ແມ່ກໍດີໃຈແລ້ວ. ມັກບໍ່? ແມ່ເວົ້ານີ້ນັ້ນບໍ່? ຟັງຄວາມແມ່ບໍ່? ມັກແຫຼະ. ຫຍັງກໍມັກແນະ ມັກນະ ຫຍັງກໍເວົ້າດີໆດູ. ຮະ ອ້າຍນຶກຊອກແຟນໃຫ້ ຊອກຜູ້ບ່າວໃຫ້ ເອົາຢູ່? ອ້າຍນຶກຊິຊອກໃຫ້ ຊອກຜູ້ບ່າວໃຫ້ ບໍ່ສູບບຸຫຼີ່ ບໍ່ສູບຢາບ້າຢາມ້າ ບໍ່ກິນເຫຼົ້າກິນເບຍ ບໍ່ສັກໝຶກສັກລາຍ. ມັກບໍ່? ມັກຄົນແບບນີ້ຕິ? ຫາເງິນໃຫ້ເມຍ ເມຍກະແຕ່ງກິນ ເຮັດວຽກເຮືອນຢູ່ບ້ານຖ້າ. ມັກບໍ່ແບບນີ້? ມັກຢູ່. ຜົວໄປຫາເງິນ ເມຍກໍຢູ່ບ້ານ ແຕ່ງຢູ່ຄົວກິນໃຫ້ຜົວ ຖ້າຜົວເນາະ. ນີ້ໆ ຜູ້ສາວນະ ແມ່ນບໍ່? ນ້ອງຄືນ້ອງປະຈວນ. ປະຈວນ ບໍ່ແມ່ນຕິ? ບໍ່ແມ່ນ. ມັນຕຶງອະແມ່. ເຈັບເປົາ ແມ່ວ່າບໍ່ຮູ້. ນ້ອງລົງມາ. ພາສາອັງກິດວ່າຈັ່ງໃດ? ບໍ່ຮູ້. ບໍ່ຮູ້. ຮະ? ຜົມກໍເວົ້າພາສາອັງກິດເດ້ ເຈັບເປົານະ. I don't know I don't know ຜູ້ບ່າວ ນ້ອງປາຍົງຄືບໍ່ມີຜູ້ບ່າວ? ຮະ? ຕອນນີ້ນ້ອງປາຍົງຄືບໍ່ມີຜູ້ບ່າວ ແລ້ວໝູ່ນ້ອງຄືວ່າມີໝົດແລ້ວ ແລ້ວນ້ອງ ເປັນຫຍັງນ້ອງ ເຫດຜົນທີ່ນ້ອງບໍ່ມີຜູ້ບ່າວ ບໍ່ມີແຟນນະ? ຮະ? ລອງເວົ້າມາດູ. ບໍ່ຢາກມີ. ຫືມ? ບໍ່ຢາກມີ? ບໍ່. ຮະ? ຢາກຮຽນ. ອໍ ຢາກຮຽນ. ແມ່ບໍ່ໄດ້ຫ້າມບໍ່? ແມ່ບໍ່ຫ້າມເນາະ ມີແຕ່ນ້ອງບໍ່ຢາກມີຊື່ໆ. ແມ່ນ. ຫຼືວ່ານ້ອງປາຍົງເຫັນຄອບຄົວຂອງເຮົາມັນລຳບາກ ແລ້ວບໍ່ຢາກມີບໍ່ ຫຼືຈັ່ງໃດ? ແມ່ນບໍ່? ແມ່ນບໍ່? ຄືໄດ້ຄິດແບບນີ້ຢູ່ບໍ່? ຮະ? ນ້ອງປາຍົງໄດ້ຄິດແບບນີ້ບໍ່ວ່າ ນ້ອງປາຍົງ ຄອບຄົວນ້ອງປາຍົງນີ້ລຳບາກຫັ້ນນະ ຮູ້ບໍ່ລຳບາກ? ຮູ້. ເອີ ແລ້ວປາຍົງຈຶ່ງບໍ່ຢາກມີແຟນ ນ້ອງເຄີຍຄິດແບບນີ້ບໍ່? ເຄີຍ. ຄິດຢູ່. ເອີ ຢ້ານອາຍແຟນ ອາຍຜູ້ບ່າວແມ່ນບໍ່? ແມ່ນ. ເອີ ກໍເລີຍບໍ່ມີແມ່ນບໍ່? ເອີ ຢ້ານບໍ່ສົມເຂົາແມ່ນບໍ່? ໄດ້ຄິດແບບນີ້ບໍ່? ຢ້ານບໍ່ສົມເຂົາແມ່ນບໍ່? ເຂົາເອີ້ນຫຼິ້ນ ບໍ່ຫຼິ້ນ. ແມ່ນ ນ້ອງປາຍົງກໍບໍ່ເຫັນ ບໍ່ເຄີຍເຫັນໄປເລາະໄປທ່ຽວຕອນກາງຄືນ ເລາະກິນເຫຼົ້າກິນເບຍ ໄປທ່ຽວນັ້ນທ່ຽວນີ້. ເອີ ຄັນໄປກໍໄປນຳແມ່ ໄປເບິ່ງບຸນມື້ນັ້ນກໍໄປ ອາປົງກໍໄປ ແມ່ກໍໄປ ໄປກໍມາ ເອີ ບໍ່ແມ່ນໄປນອນຄ້າງຄືນ. ເອີ ບາງຄົນນີ້ໄປບໍ່ກັບເດ້ ນອນຄ້າງຄືນ. ເອີ ແມ່ກໍບໍ່ໃຫ້ໄປ ແບບນີ້ ພໍ່ແມ່ກໍລຳບາກ ສຸດຍອດລະ ຄຳເບິ່ງບໍ່ໄດ້. ໄປນອນແມ່ກໍໄປນັ້ນ ເພາະບໍ່ໃຫ້ໄປນີ້ ໄປຜູ້ດຽວ. ແມ່ນ ແລ້ວກໍ ເຊົ້າລະບໍ່ໃຫ້ໄປ. ອັນນີ້ຕົວເຕັມມັນດູຕຳໝົກກໍນະ ຜົມຈະເຫັນຊິດູ. ນ້ອງປາຍົງ 14 ປີ ບໍ່ໄດ້ລືມປີເກີດບໍ່? ຫຶ? ບໍ່ ບໍ່ໄດ້ລືມເດີ ໄດ້ຈົດໄວ້ແລ້ວ. ຈົດໄດ້ ໄດ້. ປີຫຍັງ? ປີ 2011. 2011 ເດືອນ 6 ວັນທີ 2. ແມ່ນແຫຼະເນາະ 14 ປີເນາະ 2011 ເນາະ ແມ່ນແລ້ວ 2011 14 ປີ. 14 ປີໄປ 14 ປີ ວັນທີຫຍັງຮອດ 15 ເດືອນຫຍັງ? ວັນທີ 2. ເດືອນຫຍັງ? ເດືອນ 6 ປີໜ້າບໍ່? ອໍ ປີນີ້ໃກ້ແລ້ວ. ໂດຍ ໂດຍ ບອກໃຫ້ລາວເອົາຕັງໃຫ້ ເອົາປົງ ເອົາຕັງໃຫ້ ຈົນເດັດ ຕັງໃຫ້ອາຍໄປ ຕົວໜຶ່ງຢືນຢູ່ລໍ ໄປ ເອົານັ້ນກໍໄດ້ ນີ້ໄປເລີຍ ເອົາໄປ ຊູຈ້າ ຜົມຊິໂປ້ລົມດອກອະ ແມ່ກໍໃຫ້ອະ ຜົມໄດ້ ເນາະ ເອົາຕັງໄປ ເອີ ມານັ່ງຢູ່ນີ້ພັກຜ່ອນ ນັ່ງ ໂດຍ ໂດຍ ອາຍເພິ່ນເລາະຂາຍຢາພື້ນເມືອງພີ່ນ້ອງເນາະ ເລາະຖາມຜູ້ເຈັບຜູ້ປ່ວຍ ສັບພະຄຸນດີເນາະ ຢາເພິ່ນພີ່ນ້ອງ. ເຂົາເລາະຕາມກາງບ້ານ ເລາະຖາມຄອບຄົວໃດທີ່ບໍ່ສະບາຍເນາະ ເຈັບໄຂ້ໄດ້ປ່ວຍ ເຂົາເຈົ້າກໍປົວດີພີ່ນ້ອງເນາະ. ເອົາ ກຽມເຄື່ອງບາດນີ້ ອາປົງ ມານີ້ກ່ອນ ອັນນີ້ກໍຕົວນັ້ນນະ ມານີ້ກ່ອນ ເກັບເຄື່ອງໃຫ້ເອື້ອຍປາຍົງເດ້ ງາເຈໂຈເຕໂຕ ເຈປະດີໂຈເຕໂອ ເກັບເຄື່ອງໃຫ້ເອື້ອຍປາຍົງເດ້ ໄປນຳອ້າຍນຶກນະ ອັດຊາມໄປ ເອື້ອຍປາຍົງວ່າມີຫ້ອງນອນ ມີເຂົ້າກິນ ນ້ອງປາຍົງວ່າຢູ່ໄດ້ ບໍ່ຕ້ອງການເງິນວ່າຊັ້ນ ຕ້ອງການເງິນອັນນີ້ ນ້ອງເຂົ້າໃຈບໍ່? ຊຸມື້ ຊຸມື້ ເຕີມບັດມື້ລະ 10,000 ກີບໄດ້ ເອີ ອີຫຍັງນະ? ໂອ້ ຈີນ່າ ອາປົງ ເກັບເຄື່ອງ ໄປຍົງໄປ ນຶກຢອກຊື່ ປົງ ປົງ ເອີ ເຈົ້າເຈ ເຈົ້າເຕ ເຈົ້າປະດີ ເຈົ້າເຕ ອ້າຍນຶກຢອກຊື່ໆ ເຈົ້າເຕເດີ ບໍ່ໄປເທື່ອ ໃຫ້ຮອດ 18 ປີກ່ອນ ຍັງອີກຫຼາຍປີຢູ່ ເອີ ໂດຍ ໂອເຄ ດຽວອ້າຍນຶກກັບກ່ອນເດີ ໂດຍ ຕອນນີ້ກໍ 4 ໂມງແລ້ວພີ່ນ້ອງ 3-4 ໂມງ ຕ້ອງຕາຍນະແມ່ ບໍ່ນຶກກັບໄປບ້ານແລ້ວໄປຕັດຕໍ່ຄລິບເດ້ເນາະ ຍັງມີວຽກຫຼາຍຢູ່ເນາະ ຊິບໍ່ລະ ມື້ນີ້ກໍບໍ່ນຶກກໍແວະມາຫຼິ້ນບຶດໜຶ່ງຊື່ພີ່ນ້ອງເນາະ ເພາະວ່າບໍ່ນຶກກໍບໍ່ແມ່ນວ່າຕັ້ງໃຈມາຫານ້ອງປາຍົງພີ່ນ້ອງ ບໍ່ນຶກຕັ້ງໃຈໄປປັ່ນເຂົ້າ ແຕ່ພໍດີກັບມາຈາກບ່ອນປັ່ນເຂົ້າ ແລ້ວກໍມາແວະຫຼິ້ນຫານ້ອງປາຍົງບຶດໜຶ່ງເນາະ. ປົງຄິດຮອດອ້າຍນຶກບໍ່? ຄືບໍ່ຈອຍນຶກນະ ຄິດຮອດ ຈັກເປີເຊັນ? 50 ອ້າວ ຄືວ່າຄິດຮອດນ້ອຍແທ້ ຄິດຮອດຫຼາຍກໍບໍ່ໄດ້ນີ້ ຄິດຮອດ 100 ກໍບໍ່ໄດ້. ຄິດຮອດ FC ບໍ່? ຄືບໍ່ຈອຍ ຄິດຮອດ FC ບໍ່? ຄິດຮອດນະ ຈັກເປີເຊັນ? 100 ອ້າວ ອ້າຍນຶກເອົາຂະໜົມເອົາຂອງກິນມາໃຫ້ຕະຫຼອດ ຄືບໍ່ຄິດຮອດອ້າຍນຶກ 100 ເປີເຊັນເລີຍ ຄືວ່າຄິດຮອດ FC ຫຼືວ່າ FC ເອົາເງິນຝາກໃຫ້ອ້າຍນຶກເປັນສະພານບຸນເອົາໃຫ້ບໍ່? ຮະ? ຮະ? ອ້າ ບັດນີ້ປ່ຽນແລ້ວ ຄິດຮອດອ້າຍນຶກ 1000 ເປີເຊັນແລ້ວບັດນີ້ ປ່ຽນຄວາມບໍ່ໄດ້ແລ້ວ. ນ້ອງປາຍົງນີ້ຄິດຮອດອ້າຍນຶກຈັກເປີເຊັນ? ຄິດຮອດບໍ່? ອ້າຍຖາມກ່ອນ ຫຼືບໍ່ຄິດຮອດ? ຄິດຮອດ ຈັກເປີເຊັນ? 100 100 ຄິດຮອດ FC ບໍ່? ຄິດຮອດ ຢາກກິນຂະໜົມຊື່ໆຕິ? ບໍ່ ໂອເຄພີ່ນ້ອງເນາະ ອ່ະ ດຽວສຳລັບຄລິບນີ້ ບ່າວນຶກກັບນ້ອງໆເນາະ ແລ້ວກໍແມ່ ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເນາະ. ເອົາ ສະບາຍດີ ໂດຍ ບາຍບາຍ ໄປ ອາປົງ ບາຍ.